ສະບາຍດີເພື່ອນໆທຸກຄົນເນາະ, ມື້ເຊົ້ານີ້ບິດຄອຍມີການຫຍໍ້ຕົວລົງມາໜ້ອຍໜຶ່ງເນາະ, ເຊິ່ງຕະຫຼາດຄຣິບໂຕເຄີເຣນຊີ ແລະ ບິດຄອຍຊິເປັນຈັ່ງໃດ? ດຽວມື້ນີ້ເຮົາຊິມາເບິ່ງແຜນ ແລະກະພາບລວມນຳກັນເລີຍເນາະ. ໂອເຄ ກ່ອນທີ່ເຮົາຈະເຂົ້າໄປເນື້ອຫາໃນມື້ນີ້ເນາະ, ກ່ອນອື່ນໝົດກະຝາກເພື່ອນໆເຂົ້າໄປຕິດຕາມຊ່ອງຢູທູບ ແລະກະເຟສບຸກແຟນເພຈຂອງອຸດົມຊັບເນາະ, ເພື່ອເປັນການຊັບພອດ ແລະກະເປັນກຳລັງໃຈເລັກໆນ້ອຍໆ ໃຫ້ໄດ້ເຮັດ ແລະກະໄດ້ມາແຊຄວາມຮູ້ແບບນີ້ໃຫ້ກັບເພື່ອນໆເນາະ. ໂອເຄ ເພື່ອເປັນການບໍ່ເສຍເວລາ, ດຽວມື້ນີ້ເຮົາຊິມາອັບເດດຄ່າວໆເນາະວ່າ ຕະຫຼາດຄຣິບໂຕຕອນນີ້ເປັນຈັ່ງໃດເນາະ. ເຮົາມາເລີ່ມກັນທີ່ຄຣິບໂຕບັບເບິ້ນກ່ອນເນາະ. ຫຼັງຈາກທີ່ບິດຄອຍມີການຫຍໍ້ຕົວລົງເນາະ, ກະຫຼາຍໆຫຼຽນທີ່ເປັນຫຼຽນນ້ອຍກະຫຍໍ້ລົງແຮງເນາະ. ໂຕທີ່ລົງແຮງໜັກໆກະຈະເປັນຫຼຽນ M, ອັນນີ້ກະເປັນຫຼຽນນ້ອຍເນາະ, ລິຄວິດິຕີບໍ່ຫຼາຍ. ເວລາທີ່ບິດຄອຍມີການຫຍໍ້ຕົວຊີ້ ຫຼຽນພວກນີ້ກະຊິຫຍໍ້ຕົວແຮງເນາະ. ກະຈະມີແດັຊທີ່ລົງມາກະຄ່ອນຂ້າງແຮງເນາະສຳລັບມື້ນີ້. ແຕ່ວ່າບິດຄອຍກະບໍ່ໄດ້ລົງແຮງຂະໜາດນັ້ນເນາະ. ດຽວເຮົາມາເບິ່ງກຣາຟນຳກັນບາດນັ້ນເນາະ. ແລ້ວຖ້າເຮົາມາເບິ່ງຂອງ ອາດຈະເມື່ອວານບິດຄອຍບໍ່ຄ່ອຍແລ່ນປານໃດເນາະ, ເພາະວ່າອາເມລິກາໄດ້ມີການພັກວຽກເນາະ, ເປັນໂຮລິເດຂອງເຂົາເຈົ້າ, ກະເລີຍເຮັດໃຫ້ຕະຫຼາດຄຣິບໂຕບໍ່ມີການເຄື່ອນໄຫວອີ່ຫຍັງຫຼາຍເນາະສຳລັບເມື່ອວານ. ດຽວເຮົາມາເບິ່ງຂອງລິຄວິເດດເນາະ, ຮີດແມັບ ກະຄືຕອນນີ້ ເມື່ອວານຄົນພອດແຕກກະບໍ່ຫຼາຍເນາະ, ໃນ 24 ຊົ່ວໂມງທີ່ຜ່ານມາກະປະມານ 91 ລ້ານ, ແລ້ວກະຝັ່ງຊັອດກະ 42 ເນາະ, ລວມໆແລ້ວກະປະມານ 100 ປາຍລ້ານເນາະ. ແຕ່ລະມື້ມັນຈະມີແຫຼະຄົນແຕກ, ພວກທີ່ສາຍຊິງ ໃສ່ເລເວີເຣດຫຼາຍໆ ໃສ່ເລເວີເຣດສູງເນາະ, ກະເວລາກຣາຟສະບັດໜ້ອຍດຽວ ມັນກະຊິເຮັດໃຫ້ເຮົາພອດແຕກໄດ້ເນາະ. ແລ້ວຖ້າເຮົາມາເບິ່ງໃນອໍເດີທີ່ເປັນວານອໍເດີນີ້ເດ້ ມີການເຄື່ອນໄຫວຈັ່ງໃດ? ຖ້າເຮົາມາອັບເດດກັນຄ່າວໆເນາະ ໃນທາມເຟຣມ 1 ຊົ່ວໂມງ ຄືໃນຄລິບລ່າສຸດທີ່ດົມໄດ້ບອກວ່າ ຊ່ວງນີ້ວານໄດ້ມີການເກັບຊື້ແນວນີ້ແນວນັ້ນເນາະ, ກະຄືທີ່ເຮົາເຫັນສີຂຽວໆນີ້ເນາະ. ຄືທີ່ເຮົາເຫັນສີຂຽວໆນີ້ເປັນຈຸດທີ່ວານໄດ້ເຂົ້າໄປຊື້ ໄປຊື້ ໄປເກັບຂອງຫັ້ນແຫຼະ, ເກັບຂອງ ເກັບຂອງ ແລ້ວກະເຂົາເຈົ້າກະຖືອໍເດີມາເນາະ. ເຮົາມາຕິດຕາມເບິ່ງນຳກັນ, ດຽວເຮົາຊິມາເບິ່ງກຣາຟນຳກັນຕົວຈິງອີກບາດໜຶ່ງວ່າ ກຣາຟເປັນຈັ່ງໃດ ແລ້ວກະແຜນເທຣດທີ່ດົມເອງກຳລັງແນມ ມັນເປັນຈັ່ງໃດຢູ່ຕອນນີ້ເນາະ. ຖ້າຝັ່ງບາຍເນາະ ຝັ່ງເຊລ ເຊິ່ງມຸມມອງສ່ວນຕົວຂອງດົມເນາະ ຍັງມີໂອກາດທີ່ຈະຂຶ້ນໄປຕໍ່ໄດ້ເນາະ. ແຖວໆນີ້ກະຊິໜາແໜ້ນແດ່ ແຖວໆ 97 ນີ້ເນາະ, ເຊິ່ງເປັນໂຊນທີ່ ເປັນໂຊນຟີໂບທີ່ສຳຄັນເນາະ ໂຊນ 97 ແລ້ວກະຫຼາຍໆອີກກະຈະໄປຢູ່ແຖວ 120,000 120,000 ເນາະ. ດຽວຕ້ອງມາຕິດຕາມເບິ່ງນຳກັນອີກບາດໜຶ່ງວ່າ ກຣາຟມັນຊິໄປ ແລ້ວກະຂຶ້ນໄປຮອດໃສຈັ່ງໃດເນາະ. ໂອເຄ ຖ້າໃຜທີ່ໄດ້ຟອລໂລແຜນທີ່ຈາກວິດີໂອລ່າສຸດທີ່ດົມໄດ້ບອກວ່າ ມັນອາດຈະມີການຫຍໍ້ລົງ ແລ້ວກະມີການໄຊເວ ແລ້ວກະຂຶ້ນເລີຍ. ເຊິ່ງຖ້າໃຜໄດ້ມີການຟອລໂລຕາມແຜນໂຕນີ້ເນາະ ຊິໄດ້ອໍເດີຢູ່ບ່ອນນີ້ເລີຍ. ຕອນທີ່ມັນຫຍໍ້ລົງມາແຮງໆເນາະ ເຮົາກະຊິໄດ້ອໍເດີຢູ່ບ່ອນນີ້ ແລ້ວກະມັນກະມີການຂຶ້ນລົງເລີຍເນາະ, ແຕ່ວ່າມັນກະຍັງຂຶ້ນບໍ່ໄດ້, ມີການໄຊເວແຖວໆນີ້ ແລ້ວກະພຸ່ງຂຶ້ນໄປຕາມແຜນຂອງເຮົາເນາະ. ຖ້າໃຜທີ່ໄດ້ເບິ່ງວິດີໂອ ໄດ້ຟອລໂລຕາມວິດີໂອ ແລ້ວກະໄດ້ຟອລໂລຕາມແຜນເນາະ ກະຈະໄດ້ກຳໄລສ່ວນນີ້ໄປເນາະ. ແລ້ວຕໍ່ໄປເດ ເຮົາຊິມີແຜນເທຣດຈັ່ງໃດຕໍ່ໄປເນາະ? ກະຖ້າເບິ່ງກັນຄ່າວໆເນາະ ທີ່ເຮົາບອກວ່າ ໂຊນທີ່ສຳຄັນມັນຢູ່ເສັ້ນສີແຖວໆນີ້ນີ້ເນາະ, ເສັ້ນສີຂາວນີ້ກະຄືໂຊນທີ່ສຳຄັນວ່າ ກຣາຟຈະມີການຂຶ້ນຕໍ່ໄດ້ບໍ່ ຫຼືວ່າອາດຈະທະລຸໄປເລີຍ. ອັນນີ້ກະຕ້ອງມາເບິ່ງກຣາຟຕົວຈິງນຳກັນອີກບາດໜຶ່ງເນາະວ່າມັນຊິໄປໄດ້ບໍ່. ແຕ່ວ່າສິ່ງທີ່ເຮົາຕ້ອງໂຟກັສຕອນນີ້ເນາະ ສິ່ງທີ່ສຳຄັນກະຄືຈຸດເຂົ້າ. ຖ້າໃຜຍັງບໍ່ມີອໍເດີ ຖ້າໃຜມີອໍເດີຢູ່ລຸ່ມແລ້ວເນາະ ກະສາມາດຖືຕໍ່ໄດ້ ແລ້ວກະອາດຈະເອົາ stop profit ເນາະ ດັກໜ້າໄວ້ ດັກໜ້າໄວ້ ກະມາດັກໜ້າໄວ້ແຖວໆນີ້ເລີຍກະໄດ້ເນາະ, ເພາະວ່າເຮົາດັກໜ້າຕາມໂຄງສ້າງ. ກໍລະນີຖ້າມັນຫຍໍ້ລົງມາ ກໍລະນີຖ້າມັນເປັນແບບນີ້ເນາະ ປຶບ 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 ຫຼຸດນີ້ມາເນາະ ຫຍໍ້ລົງມາແຖວໆນີ້ ແລ້ວເກີດມີການປ່ຽນໂຄງສ້າງໃໝ່ແບບນີ້ ເຮົາຄອຍຫາຈັງຫວະໃນການຫຼິ້ນ. ເຮົາຄ່ອຍຫາຈັງຫວະໃນການຫຼິ້ນ ອາດຈະຫຼິ້ນເພື່ອທີ່ມັນຈະຂຶ້ນໄປຮອດນີ້ ເຮົາກໍລໍຖ້າກ່ອນເນາະ. ຖ້າໃຜຍັງບໍ່ມີອໍເດີກໍລໍຖ້າກ່ອນ ແລ້ວຖ້າມັນເກີດກຣາຟແບບນີ້ເນາະ SL ຂອງເຮົານີ້ນະ ເບຣກອີເວັນຂອງເຮົານີ້ນະ ເຮົາກໍຫຍັບມັນຂຶ້ນເນາະ ຫຍັບມັນຂຶ້ນຈາກບ່ອນນີ້ ແລ້ວກະຫຼັງຈາກທີ່ມັນເລີ່ມມີການກັບຕົວ ແລ້ວກະປ່ຽນເທຣນ ເຮົາກະເອົາ SL ມາດັກບ່ອນເສັ້ນສີຂາວນີ້ເລີຍເນາະ ເພື່ອທີ່ຈະຣັນອໍເດີຂອງເຮົາຕໍ່ໄປຕໍ່. ແຕ່ວ່າ ນະຈຸດນີ້ເນາະ ເຮົາບໍ່ຮູ້ວ່າລາຄາຈະລົງມາຮັບເຮົາໄດ້ບໍ່ ຫຼືວ່າມັນອາດຈະຂຶ້ນໄປເລີຍ ອັນນີ້ເຮົາບໍ່ຮູ້ເນາະ. ແຕ່ວ່າແຜນຂອງເຮົາກໍຄື ຖ້າມັນຂຶ້ນໄປເລີຍ ເຮົາອາດຈະບໍ່ໄດ້ອໍເດີເພີ່ມບ່ອນນີ້ ແຕ່ວ່າຖ້າມັນບໍ່ຂຶ້ນ ມັນມີການຫຍໍ້ລົງມາ ເຮົາກໍຕ້ອງໄດ້ຕິດຕາມອີກ ບໍ່ແມ່ນວ່າຫຍໍ້ລົງມາຮອດໂຊນປຶບ ເຮົາຈະເຂົ້າເລີຍເນາະ. ເຮົາເບິ່ງ price action ເບິ່ງການກັບຕົວ ເບິ່ງໂຄງສ້າງໃນ time frame ນ້ອຍໆເນາະ ວ່າມີການປ່ຽນແລ້ວບໍ່ ເຮົາຈຶ່ງຫາໂອກາດ ຫາຈັງຫວະໃນການເຂົ້າເນາະ ກະອາດຈະເຂົ້າເພີ່ມນີ້ RR ກໍໄດ້ຢູ່ເນາະ SL ສົມມຸດຖ້າໃສ່ຟີໂບ SL ກໍປະມານນີ້ SL ປະມານນີ້ເນາະ. ຖ້າເຮົາຖືອໍເດີຕາມແຜນໄດ້ RR ມັນຈະໄດ້ຢູ່ປະມານ 1 ຕໍ່ 4 ກະເປັນ RR ທີ່ຄຸ້ມ ສຳລັບດົມແລ້ວດົມເບິ່ງວ່າ RR ມັນເປັນ RR ທີ່ຄຸ້ມເນາະ ທີ່ຈະເຂົ້າໄປສ່ຽງ ວ່າ SL ແລ້ວກະ TP ກະຄ່ອນຂ້າງຄຸ້ມກັນຢູ່ເນາະ. ອັນນີ້ກໍຈະເປັນມຸມມອງໃນການແນມ ແລ້ວສຳລັບດົມແລ້ວ ຕອນນີ້ຍັງບໍ່ມີໜ້າຊັອດທີ່ຈະເຂົ້າໄປຫຼິ້ນເນາະ. ຖ້າແຜນໜ້າຊັອດ ມັນຕ້ອງມາຮອດໂຊນນີ້ກ່ອນ ແລ້ວກໍມາເບິ່ງໂຊນນີ້ 120,000 140,000 ນີ້ ເຖິງຈະພິຈາລະນາຫຼິ້ນໜ້າຊັອດໄດ້ເນາະ. ຕອນນີ້ກໍຖືໄປກ່ອນເນາະ. ແລ້ວມັນຈະມີອໍເດີໜຶ່ງທີ່ເປັນອໍເດີໂຊເນາະ ກະ follow ຕາມບິດຄອຍເນາະ ໂຊ ແຕ່ວ່າມັນລົງມາຄ່ອນຂ້າງແຮງແລ້ວເນາະ ໂຊ. ເຊິ່ງຖ້າເປັນຫຼຽນນ້ອຍ ດົມບໍ່ຄ່ອຍໄດ້ຫຼິ້ນເລີຍຕອນນີ້ເນາະ ຫຼຽນນ້ອຍໆພວກນີ້. ໂຊກະຕ້ອງມາເບິ່ງວ່າຖ້າບິດຄອຍຫຍໍ້ ມັນອາດຈະມີການເດ້ງຂຶ້ນຕາມບິດຄອຍເນາະ, ແຕ່ວ່າຕອນນີ້ມັນມາຮອດໂຊນທີ່ສຳຄັນແລ້ວ ຖ້າໂຊນນີ້ຮັບບໍ່ຢູ່ກະ ຖ້າໂຊນນີ້ຮັບບໍ່ຢູ່ກະບໍ່ງາມແລ້ວເນາະ ກຣາຟແບບນີ້. ດັ່ງນັ້ນເຮົາໂຟກັສແຕ່ບິດຄອຍຢ່າງດຽວກະໄດ້ເນາະ, ເທຣດແຕ່ບິດຄອຍຢ່າງດຽວ ຄິດວ່າໂອເຄແຫຼະ. ຄືສ່ວນຫຼາຍດົມເທຣດກະໂຟກັສແຕ່ເທຣດບິດຄອຍຢ່າງດຽວເນາະ. ອັນນີ້ກໍຈະປະມານນີ້ເນາະ ສຳລັບເພື່ອນໆທີ່ເຂົ້າມາເບິ່ງ ເຂົ້າມາຕິດຕາມແຜນໃນການເທຣດເນາະ. ແຜນການເທຣດສຳລັບມື້ນີ້ ບິດຄອຍກໍຈະປະມານນີ້. ອັນນີ້ກໍຈະເປັນແຜນ ແລະກໍພາບລວມສຳລັບມື້ນີ້ເນາະ. ສຳລັບໃຜທີ່ມັກຄອນເທັນປະມານນີ້ ຝາກເພື່ອນໆກົດໄລ ກົດແຊ ແລະກໍກົດຕິດຕາມຊ່ອງຂອງອຸດົມຊັບແດ່ເນາະ ເພື່ອຈະບໍ່ພາດຂ່າວສານ ແລະກໍເນື້ອຫາດີໆແບບນີ້ເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.